ສະບາຍດີ ພົບກັບຂ້າພະເຈົ້າອີກເຊັ່ນເກົ່າເຊັ່ນເຄີຍ ລັນລະວັນ ສຸລິຍາເນາະ ຮັບໜ້າທີ່ເປັນພິທີກອນພາກສະໜາມໃນມື້ນີ້ເນາະ. ມື້ນີ້ເນາະ ເຮົາຈະມາສຳພາດເນາະ ຜູ້ນຳ ຫຼືວ່າຕົວແທນປີເກົ້າກະເສດນາໂນລາຍໃຫຍ່ຂອງພວກເຮົາເນາະ ທີ່ວ່າເພິ່ນໄດ້ຮ່ວມທຣິບທ່ອງທ່ຽວກັບບໍລິສັດພາສໂກລາວຂອງພວກເຮົາໃນມື້ນີ້ເນາະ. ຈະສອບຖາມເພິ່ນເນາະວ່າ ເພິ່ນຈະມີຄວາມປະທັບໃຈແນວໃດ ແລ້ວກະມີຈຸດທີ່ສຳຄັນແນວໃດທີ່ວ່າເພິ່ນປະທັບໃຈກັບບໍລິສັດພາສໂກລາວຂອງພວກເຮົາ ທີ່ວ່າຈັດທຣິບທ່ອງທ່ຽວໃຫ້ໃນທຣິບນີ້ເນາະ. ສະບາຍດີເຈົ້າ. ສະບາຍດີເຈົ້າ ສະບາຍດີ. ໂດຍ ຂ້າພະເຈົ້າຊື່ ນູໄຊ ບຸດສຸວັນເນາະ ມາຈາກບ້ານອຸປະຊາ ເມືອງປາກຊ່ອງ ແຂວງຈຳປາສັກ. ໂດຍ ຢາກໃຫ້ອາຈານເນາະ ເວົ້າຄວາມຮູ້ສຶກທີ່ວ່າເຮົາມາທ່ອງທ່ຽວກັບບໍລິສັດໃນທຣິບຊຽງໃໝ່ນີ້ເນາະ ວ່າຄວາມຮູ້ສຶກ ແລ້ວກະຄວາມປະທັບໃຈກັບບໍລິສັດເຮົາເນາະ ເປັນແບບໃດເຈົ້າ? ສຳລັບຄວາມຮູ້ສຶກຂອງຂ້າພະເຈົ້າເນາະ ຖືວ່າດີໃຈຫຼາຍເນາະ ທີ່ວ່າໄດ້ມີໂອກາດໄດ້ມາທ່ອງທ່ຽວກັບບໍລິສັດພາສໂກລາວເນາະ ແລ້ວກະຄືຊຽງໃໝ່ ຂອນແກ່ນນີ້ກະບໍ່ເຄີຍໄດ້ໄປຈັກເທື່ອເນາະ. ໂດຍ ຖືວ່າເປັນບຸນນັ້ນແຫຼະເນາະ ທີ່ວ່າ ແມ່ນເປັນຄັ້ງແລກທີ່ວ່າໄດ້ມາທ່ອງທ່ຽວກັບບໍລິສັດເຮົາເນາະ. ໂດຍ ບັດນີ້ເຮັດຈັ່ງໃດເຮົາຈັ່ງຊິໄດ້ມາທ່ອງທ່ຽວກັບບໍລິສັດພາສໂກນີ້? ຖືວ່າກະງ່າຍໆເລີຍເນາະ ສຳລັບການທ່ອງທ່ຽວຂອງບໍລິສັດພວກເຮົາ ກໍຄືວ່າຊື້ປຸ໋ຍໄປໃສ່ສວນ ແລ້ວກະສາມາດໄປທ່ອງທ່ຽວກັບບໍລິສັດເຮົາໄດ້ເນາະ. ອໍ ໂດຍ ສະແດງວ່າບໍລິສັດພາສໂກຂອງພວກເຮົານີ້ ເພິ່ນຈັດທຣິບໃຫ້ທຸກໆເດືອນແມ່ນບໍ່ອາຈານ? ແມ່ນໆໆ ມີໃຫ້ຕະຫຼອດເລີຍເນາະ ສຳລັບການທ່ອງທ່ຽວເນາະ. ອໍ ໂດຍ ຢາກໃຫ້ອາຈານເນາະ ຝາກທີ່ວ່າຜູ້ເພິ່ນທີ່ວ່າຢາກມາທ່ອງທ່ຽວກັບບໍລິສັດເຮົາ ເພາະວ່າບໍລິສັດຂອງເຮົາເນາະ ເພິ່ນຈະຈັດທຣິບທ່ອງທ່ຽວໃຫ້ທຸກເດືອນເນາະ ໃຫ້ອາຈານຝາກ ແລ້ວກະໂປຣໂມຊັນຕ່າງໆ. ສຳລັບທຣິບການທ່ອງທ່ຽວເນາະ ແຕ່ວ່າຕອນນີ້ກໍຍັງຊິມີຫຼາຍບ່ອນທ່ອງທ່ຽວເນາະ ບໍ່ວ່າຊິເປັນທ່ອງທ່ຽວໃນປະເທດ ຄືຢູ່ຫຼວງພະບາງກໍມີເນາະ ແລ້ວກໍທ່ອງທ່ຽວລ່ອງເຮືອແມ່ນ້ຳເຈົ້າພະຍາກໍມີເນາະ ທາງບໍລິສັດພາສໂກເຮົາມີໂປຣໂມຊັນຕະຫຼອດເນາະ. ຢາກສອບຖາມໜຶ່ງ ເຄີຍມາແລ້ວບໍ່? ເຄີຍມາທີ່ນີ້ແລ້ວບໍ່? ຄັ້ງແລກບໍ່ ຫຼືວ່າມາແລ້ວ? ເປັນຄັ້ງທີສອງເນາະ. ອໍ ທີ່ວ່າມາຈຸດນີ້ເນາະ ແລ້ວກໍຕອນກ່ອນກໍມາທ່ອງທ່ຽວອີສານເໜືອ ກໍໄດ້ມາທີ່ນີ້ເນາະ ກໍຍັງປະທັບໃຈຄືເກົ່າເນາະ. ແມ່ນໆ ຍັງປະທັບໃຈທຸກບ່ອນເລີຍ ທີ່ວ່າປະທັບໃຈ ເນາະ ປະທັບໃຈທຸກບ່ອນເນາະ ເພາະວ່າບໍລິສັດພາສໂກນີ້ມີເຊີໄພຣໃຫ້ຕະຫຼອດເນາະ. ແມ່ນໆໆ ບໍ່ຕ້ອງໄປຄາດຫວັງຫຍັງຫຼາຍເນາະ ເພາະວ່າເພິ່ນຈະບໍ່ໃຫ້ຄາດຫວັງຫຍັງຫຼາຍ ເພາະວ່າເພິ່ນຈະມີເຊີໄພຣໃຫ້ຕະຫຼອດ ກໍແບບນີ້ແຫຼະເນາະ. ກໍຄືທຣິບທ່ອງທ່ຽວຊຽງໃໝ່ຂອງເຮົານີ້ເນາະ ຄິດວ່າມັນຈະຈົບແລ້ວ ແຕ່ມັນຍັງບໍ່ຈົບ ແມ່ນບໍ່ອາຈານ? ແມ່ນໆໆ ເພາະວ່າມີໃຫ້ຕະຫຼອດເນາະ. ຂ້າພະເຈົ້າບໍ່ມີໂອກາດໄດ້ຂຶ້ນເຄື່ອງບິນ ກໍຖືວ່າ ໂອ້ ເປັນບຸນແລ້ວແຫຼະ ທີ່ວ່າໄດ້ມາຂຶ້ນເຄື່ອງບິນເນາະ. ຄັ້ງແລກບໍ່ອາຈານ? ເປັນຄັ້ງແລກເລີຍ. ຄວາມຮູ້ສຶກເປັນແບບໃດ? ໂອ້ ຄວາມຮູ້ສຶກບອກບໍ່ຖືກເລີຍວ່າມັນເປັນຈັ່ງໃດດອກ ຄວາມມັນມ່ວນວ່າຊັ້ນຊະ ມ່ວນທຸກບ່ອນເລີຍ. ບໍ່ ເຮົາໄດ້ຂຶ້ນໄປເທິງເນາະ ຂຶ້ນໄປບ່ອນທີ່ວ່າເຮົາບໍ່ເຄີຍເຫັນເນາະ ກໍຄືຄິດວ່າເນາະ. ແມ່ນໆໆ ເຮົາຄິດວ່າມັນເປັນແບບໃດເນາະ ເຮົາຂຶ້ນໄປແລ້ວ ໂອ້ ມັນງາມແບບທະເລໝອກແມ່ນບໍ່? ແມ່ນ ໆ ໂດຍເນາະ. ເນາະ ສຸດທ້າຍນີ້ເນາະ ຢາກໃຫ້ອາຈານຝາກເນາະ ຜູ້ໃດທີ່ວ່າ ຫຼືວ່າສະມາຊິກທີ່ວ່າເພິ່ນບໍ່ເຄີຍມາທ່ອງທ່ຽວກັບເຮົາເນາະ ຢາກມາທ່ອງທ່ຽວກັບເຮົາ.